ໂດຍ ເປັນຈັ່ງໃດເອື້ອຍ ເລື່ອງລາວມັນເປັນແນວໃດ? ອອກມາເຕືອນຊາວໂສດນີ້ແລ້ວ ຫັ້ນກ່ອນຊິລົມມັນມີປະສົບການແລ້ວ ຄືເອື້ອຍນີ້ ເພິ່ນກໍວ່າບໍ່ມີລູກບໍ່ມີເມຍເນາະ ເຄີຍຄົບກັນແລ້ວກໍມາຕັ້ງ 2 ເດືອນ ເພິ່ນກໍວ່າບໍ່ມີ ແຕ່ລົມກັນມາກໍ ເພິ່ນກໍວ່າຮັກວ່າມັກຫັ້ນແຫຼະເນາະ ວ່າຊິເອົາຫັ້ນແຫຼະ ພໍມາແດ່ ບັດເມຍເຂົາໂທມາດ່ານັ້ນນີ້ນະ. ໂອ້. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໂອ້ ສູ່ຄູ່ສູ່ຄົນ ຊິເປັນ FC ຝັ່ງລາວຝັ່ງໄທ ຫຼືວ່າຢູ່ຕ່າງປະເທດທຸກຄົນເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລັດຄືເກົ່າທຸກຄົນ. ມາພົບມາພໍ້ກັບບ່າວສີລັດໃນມື້ນີ້ທຸກຄົນເນາະ ກໍຊິມາແຫຼະທຸກຄົນ ມີເລື່ອງລາວໜ້ອຍໜຶ່ງເນາະ ກ່ຽວກັບຊາວລາວເຮົາ ແລ້ວກໍກັບໜຸ່ມໄທເນາະ. ຕອນນີ້ກໍເກີດເລື່ອງຂຶ້ນອີກແລ້ວທຸກຄົນເດ້ ຄືຊາວລາວເຮົາເປີດໃຈກໍເປັນສາວໂສດລຸ້ນໃຫຍ່ ກໍຄືທາງເອື້ອຍສັ້ນນັ້ນເອງທຸກຄົນເນາະ. ເພິ່ນກໍໄດ້ມີການຄົບຫາ ຫຼືວ່າເບິ່ງໃຈກັບໜຸ່ມຝັ່ງໄທເນາະ ເຖິງຂັ້ນແບບວ່າຕົກລົງເລື່ອງຄ່າດອງຄ່າສິນສອດກັນຮຽບຮ້ອຍ ຊິມາໝັ້ນມາໝາຍກັນຮຽບຮ້ອຍເນາະ. ແຕ່ກະເລື່ອງທີ່ບໍ່ຄາດຄິດກໍເກີດຂຶ້ນເນາະທຸກຄົນ ກໍຄືເມຍຂອງໜຸ່ມໄທທຸກຄົນ ໂທມາຫາທາງສາວສັ້ນ ແລ້ວກໍໂທມາຕໍ່ວ່ານັ້ນນີ້ເນາະ. ສາວສັ້ນກໍເລີຍຊິອອກມາຕັກເຕືອນ ຫຼືວ່າອອກມາເວົ້າໃນຄລິບ ກ່ຽວກັບເລື່ອງທີ່ເກີດຂຶ້ນວ່າທີ່ໄປທີ່ມານີ້ມັນເປັນແນວໃດທຸກຄົນເນາະ. ໄປ ຈັ່ງໃດທຸກຄົນເນາະ ດຽວບ່າວສີລັດນີ້ເຂົ້າໄປຫາທາງສາວສັ້ນ ແລ້ວກະໂອ້ລົມກັບເພິ່ນ ແລ້ວກະຕິດຕາມໄປນຳກັນທຸກຄົນເນາະ ວ່າທີ່ໄປທີ່ມານີ້ມັນເປັນແນວໃດທຸກຄົນເນາະ ສາເຫດນີ້ມັນເປັນເພາະຫຍັງທຸກຄົນເນາະ. ໄປ ໄປລົມກັນເລີຍທຸກຄົນ. ໂດຍ ສະບາຍດີເອື້ອຍ ສະບາຍດີ. ສະບາຍດີ ສະບາຍດີ ສະບາຍດີທຸກຄົນ ສະບາຍດີ ສະບາຍດີ FC ໝົດທຸກຄົນເນາະ ທີ່ເຂົ້າເບິ່ງຄລິບນີ້ທຸກຄົນ. ມື້ນີ້ກໍມີເລື່ອງລາວເນາະ ຊິມາເລົ່າຈາກປະສົບການຂອງເອື້ອຍເພິ່ນ ທີ່ວ່າເພິ່ນກໍເຄີຍຖ່າຍຄລິບຖ່າຍທຳຫາຄູ່ທຸກຄົນເນາະ. ຫຼາຍໆຄົນກໍເຄີຍຮູ້ເຄີຍເຫັນເນາະ ບາງຄົນກໍເຄີຍລົມຫັ້ນແຫຼະ ເພິ່ນກໍເປີດໃຈ ກໍໄດ້ໂອ້ລົມແຫຼະທຸກຄົນເນາະ. ແຕ່ກໍເກີດເລື່ອງແດ່ຈັກໜ້ອຍ ກໍຊິມາຖາມນີ້ແຫຼະ. ມື້ນີ້ເພິ່ນກໍຊິອອກມາເວົ້າ ແລ້ວກໍຄືເຖິງຂັ້ນວ່າຊິເຕືອນສາວໂສດກັນແຫຼະທຸກຄົນ ວ່າງ່າຍກັນເນາະ. ໂດຍ ເປັນຈັ່ງໃດເອື້ອຍ ເລື່ອງລາວມັນເປັນແນວໃດ? ອອກມາເຕືອນຊາວໂສດນີ້ແລ້ວ ຫັ້ນກ່ອນຊິລົມມັນມີປະສົບການແລ້ວ ຄືເອື້ອຍນີ້ ເພິ່ນກໍວ່າບໍ່ມີລູກບໍ່ມີເມຍເນາະ ເຄີຍຄົບກັນແລ້ວກໍມາຕັ້ງ 2 ເດືອນ ເພິ່ນກໍວ່າບໍ່ມີ ແຕ່ລົມກັນມາກໍ ເພິ່ນກໍວ່າຮັກວ່າມັກຫັ້ນແຫຼະເນາະ ວ່າຊິເອົາຫັ້ນແຫຼະ ພໍມາແດ່ ບັດເມຍເຂົາໂທມາດ່ານັ້ນນີ້ນະ. ໂອ້. ຢ້ານມັນເປັນຄືເອື້ອຍຫັ້ນນະ ສາວໂສດທຸກຄົນຫັ້ນນະ ໃຫ້ລະວັງເນາະ ບໍ່ຮູ້ຈັກຫັ້ນນະ ເພິ່ນກໍບອກເພິ່ນເລີກກັບເມຍແລ້ວ. ເຄີຍຖາມຢູ່ແມ່ນບໍ່? ເຄີຍຖາມ ເພິ່ນກໍມີແຕ່ວ່າເລີກແລ້ວ ເລີກຂາດກັນແລ້ວ. ຄືວ່າບໍ່ຮັບຄວາມຈິງເນາະ. ແມ່ນ ກໍຢາກມາເຕືອນສາວໂສດທຸກຄົນເນາະ. ເປັນຄົນທາງໃດກໍ? ຄົນຢູ່ເຮັດງານຢູ່ກຸງເທບ. ເປັນຄົນໄທເລີຍບໍ່? ເປັນຄົນໄທ ບໍ່ແມ່ນຄົນລາວ. ໂອ້ ແລ້ວເອື້ອຍລົມກັບເພິ່ນນະຈັກເດືອນຊະ? ປະມານ 2 ເດືອນກວ່າໆນີ້ແຫຼະ. ກໍຖາມເພິ່ນມາຕະຫຼອດວ່າມີເມຍບໍ່ ຫຼືບໍ່ມີເມຍ ເພິ່ນກໍມີແຕ່ວ່າເຄີຍມີມາ ເປັນພໍ່ຮ້າງວ່າຊັ້ນນະ ລູກຜູ້ໜຶ່ງ ເພິ່ນກໍວ່າແບບນີ້ເນາະ. ໂດຍ. ກໍເລີຍຢູ່ມາ ມາຮອດປັດຈຸບັນນີ້ກໍຄືມື້ວານນີ້ເນາະ ເມຍເພິ່ນກໍໂທມາດ່າຫັ້ນນະ. ເມຍເພິ່ນເອງເລີຍບໍ່? ແມ່ນ ເພິ່ນວ່າເພິ່ນເປັນເມຍ ເພິ່ນວ່າໂທມາດ່າ ເຄີຍລົມກັບເອື້ອຍນີ້ ເພິ່ນກໍວ່າລົມແລ້ວກໍເພິ່ນແຄປເອົາແລ້ວໄປໃຫ້ເມຍເພິ່ນເບິ່ງ ເພິ່ນວ່າຊີ້ ແລ້ວກໍມີບັນຫາກັນ ຖຽງກັນແມ່ນຫຍັງຫັ້ນແຫຼະ. ແລ້ວເພິ່ນກໍໂທມາວ່າໃຫ້ເຫັນໃຈແມ່ຍິງຄືກັນ ເອື້ອຍກໍເຫັນໃຈ ທັງເຫັນກໍເຫັນ ແຕ່ວ່າເອື້ອຍບໍ່ຮູ້ ເອື້ອຍກໍຂໍໂທດເນາະ ບໍ່ຮູ້. ກໍຄືເພິ່ນເອງເນາະ. ແມ່ນ ຄືເພິ່ນເອງ ເອື້ອຍກໍເຄີຍຖາມເພິ່ນ ເພິ່ນກໍວ່າບໍ່ມີຫັ້ນນະ ກໍບໍ່ຮູ້ແລ້ວເນາະ ກໍຢູ່ໄກກັນ. ທີນີ້ແລ້ວກໍເພິ່ນໂທມາແລ້ວກໍມີແຕ່ວ່າຂໍໂທດເພິ່ນນັ້ນແຫຼະ ເຮົາບໍ່ຮູ້ເນາະ. ເມຍເພິ່ນແຫຼະເນາະ. ມາຂໍໂທດເມຍເພິ່ນນັ້ນແຫຼະ. ແຕ່ວ່າຖ້າຊິວ່າເລື່ອງຄວາມຜິດນີ້ ຄັນຊິໂຍນໃຫ້ຜູ້ຊາຍນີ້ກໍໂຍນໃຫ້ໄດ້ຢູ່ ເພາະວ່າເພິ່ນເປັນຄົນເວົ້າວ່າບໍ່ມີ ເຄີຍມີເນາະ ວ່າງ່າຍໆເນາະ. ເຄີຍມີ ເປັນພໍ່ຮ້າງ ເລີກກັນແລ້ວ ເພິ່ນກໍວ່າແບບຊີ້ນະ. ຈັກຊິໂຍນຄວາມຜິດໃຫ້ໃຜກໍບໍ່ຮູ້. ໂອ້ ດຽວຊິຖາມແບບວ່າ ແບບເມຍເພິ່ນໂທມາ ເພິ່ນໄດ້ຖາມມາກ່ອນບໍ່? ເພິ່ນກໍຖາມ ເພິ່ນຄັ້ງແລກເພິ່ນແຊັດມາວ່າ ອັນຢູ່ໃສ ເຂົາວ່າຢູ່ລາວ ອັນເປັນຜູ້ສາວບໍ່? ເປັນຜູ້ສາວ ກໍເປັນແມ່ຮ້າງ ວ່າ ອັນເພິ່ນວ່າມີອັນ ທີ່ເພິ່ນວ່າມີນ້ອງເພິ່ນນະສົນໃຈ ຢາກມັກຈັ່ງຊັ້ນຈັ່ງຊີ້ ແລ້ວກໍທັກມາຕະຫຼອດນະ. ໂອ້ ວ່າຄັນຊິເອົາບໍ່ກັບນ້ອງຂ້ອຍ ນ້ອງຂ້ອຍສົນໃຈຫຍັງແບບນັ້ນແບບນີ້ ເພິ່ນເວົ້າຊີ້ລະ. ໂດຍ. ຂ້ອຍກໍບໍ່ເປັນອ່ານພາສາໄທ ຂ້ອຍກໍເຄີຍໃຫ້ລູກຂ້ອຍ ກໍວ່າແບບໃດນ້ອງເຈົ້ານະ ຢູ່ໃສ ເພິ່ນກໍວ່າຢູ່ໄທ ຂ້ອຍໃຜກໍບໍ່ຮູ້ຈັກເນາະ. ແລ້ວເພິ່ນສົ່ງຮູບມາກັບລູກເພິ່ນ ສົ່ງມາໃຫ້ເອື້ອຍເບິ່ງ ເອື້ອຍກໍເບິ່ງ ເພິ່ນແລ້ວເວົ້າວ່າ ເປັນເມຍເພິ່ນວ່າ ຊິບອກມາຕົງໆ ເພິ່ນກໍບໍ່ໄດ້ບອກ ເພິ່ນກໍອ້ອມໆມາຫັ້ນນະ. ສະໄຕແບບເຍາະຖາມເນາະ ຫຼໍ່ລົມຫຍັງເນາະ. ແມ່ນ. ຫຼອກຖາມເທື່ອເລັກເທື່ອນ້ອຍມາ ໃຫ້ເອື້ອຍນີ້ເປີດເຜີຍອອກໄປໃຫ້ເພິ່ນຫັ້ນນະ. ເອື້ອຍກໍເປີດເຜີຍ ຖ້າຖາມມາຕົງໆ ເອື້ອຍກໍບອກຕົງໆຄືກັນ. ແຕ່ວ່າບໍ່ຕ້ອງອ້ອມ. ແຕ່ບໍ່ຕ້ອງອ້ອມຫັ້ນນະ. ຂ້ອຍກໍຮູ້ຈັກຊື່ເຟສລາວ ລາວບອກຂ້ອຍແລ້ວຊື່ເຟສແນວນີ້ຫັ້ນ ຂ້ອຍກໍຮູ້ຈັກເພິ່ນແລ້ວ ກໍຍັງອ້ອມມາ ຂ້ອຍກໍຮູ້ຈັກ ຂ້ອຍກໍຕອບໄປຕາມເພິ່ນຖາມຫັ້ນນະ. ໂດຍ. ເພິ່ນຖາມຫຍັງ ຂ້ອຍກໍຕອບໄປຕາມນັ້ນ ວ່າເອົາ ຄັນນ້ອງຈະເອົາໄດ້ ກໍວ່າຊີ້ແຫຼະເນາະ. ແມ່ນ. ຂ້ອຍກໍເວົ້າໄປແບບນີ້ ກໍຕາມພາສາຂ້ອຍແຫຼະເນາະ. ສະແດງວ່າປອມເປັນເອື້ອຍເນາະ. ປອມເປັນເອື້ອຍ. ຜົວເປັນນ້ອງ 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 ເມຍເປັນເອື້ອຍ. ບັດສຸດທ້າຍວ່າເມຍວ່າ ໂອ້ໂຫ. ເພິ່ນດ່າເລີຍບໍ່ຊັ້ນ ແນວໃດ? ກະດ່າ ເພິ່ນກະດ່າ ຄືບໍ່ດ່າ ເພິ່ນກະເວົ້າວ່າ ບໍ່ຍອມຢ່າບໍ່ ຫຼືແບບໃດ ຈະເອົາແບບໃດ? ເອື້ອຍກໍບອກວ່າ ໃຫ້ເອື້ອຍຄຸຍກັບເຂົາກ່ອນ ເພິ່ນວ່າບໍ່ໃຫ້ຄຸຍ ໃຫ້ບລັອກເຟສບລັອກລາຍ ເພິ່ນວ່າບໍ່ຕ້ອງຄຸຍດອກ ດຽວເລື່ອງມັນຊິຍາວ ເພິ່ນວ່າ ຜົວຫັ້ນຢ້ານຜົວຕີ ແບບຊີ້ນະ. ບັດຜູ້ເພິ່ນວ່າບໍ່ໄດ້ມີເນາະ. ມີແຕ່ວ່າບໍ່ໄດ້ເມຍ ກໍຖາມມາຕະຫຼອດ ສ່ຳໂທມາທຸກຄືນ ກໍເອື້ອຍກໍເຄີຍຖາມຕະຫຼອດ ມີເມຍກໍໃຫ້ບອກກັນຕົງໆ ເປັນພີ່ເປັນນ້ອງກັນກໍໄດ້. ເພິ່ນກໍເວົ້າແບບຊີ້ນະ ແຕ່ເພິ່ນກໍມີແຕ່ຢືນຢັນຄຳເດີມ ມີແຕ່ບໍ່ມີ ເຄີຍມີກໍເລີກກັນແລ້ວວ່າຊັ້ນນະ. ເລີກກັນແລ້ວ ແຕ່ເມຍບໍ່ຍອມຢ່າ ແຕ່ຈີກແລ້ວໃບຢ່າຮ້າງ ແມ່ນຫຍັງ ໃບອຳຕານ ເພິ່ນຈີກແລ້ວ ເພິ່ນວ່າ. ແຕ່ເມຍກໍຍັງບໍ່ຍອມຢ່າ ເພິ່ນເວົ້າມາແບບນີ້. ເວົ້າມີແຕ່ວ່າເສຍຫາຍແຕ່ທາງເມຍເນາະ. ຫາຈັກແມ່ນຄວາມຈິງບໍ່ ຫຼືບໍ່ແມ່ນຄວາມຈິງ ຫຼືແມ່ນບໍ່ ບໍ່ຮູ້ນຳເພິ່ນເນາະ. ແມ່ນຄວາມຜົວບໍ່ ຫຼືແມ່ນຄວາມເມຍ ກໍຍັງບໍ່ຮູ້ໂຕນີ້ຫາ. ແລະຫຼັງຈາກເກີດເລື່ອງນີ້ ຜົວເພິ່ນຕິດຕໍ່ມາອີກບໍ່? ຍັງບໍ່ໄດ້ໂທມາ. ເອື້ອຍໄດ້ໂທຫາຜົວເພິ່ນຢູ່ບໍ່? ໂທເພິ່ນກໍບໍ່ຮັບແລ້ວ. ໂອ້. ຊິແມ່ນເຖິງຄວາມເມຍເພິ່ນບໍ່ ຫຼືວ່າໃດກໍຍັງບໍ່ເຂົ້າໃຈ. ອາດຈະແມ່ນເນາະ. ກໍຍັງບໍ່ເຂົ້າໃຈວ່າເປັນແບບໃດຫັ້ນນະ. ແຕ່ວ່າທາງເອື້ອຍນີ້ລົມກໍຕົກລົງຫຼາຍຢ່າງແລ້ວເນາະ. ແມ່ນ ກໍຕົກລົງຫຼາຍຢ່າງ. ຮອດຂັ້ນໃດລົມກັນກັບເພິ່ນຜູ້ນີ້ນະ ກັບອ້າຍຜູ້ນີ້ນະ? ຄືກັນວ່າເພິ່ນກໍຊິເອົາ ເພິ່ນກໍຊິມາສູ່ຂໍ ເປັນຊັ້ນຈັ່ງຊີ້ຫັ້ນນະ. ຢາກມາສູ່ຂໍນີ້ ຢາກມາແຕ່ດົນແລ້ວບໍ່ ຫຼືຫາກໍຢາກມາ? ກໍຢາກມາ ເວົ້າຄຳໃດກໍຢາກມາ ມີແຕ່ຢາກມາ ຊິມາແຕ່ງມາແປງໃຫ້ມັນແລ້ວ ເພິ່ນວ່າຊິມາໃນສົງການນີ້ ເວົ້າຊີ້ນະ ຊິມາຂໍ ຊິມາແຕ່ງໃຫ້ມັນແລ້ວໄປ ເພິ່ນມັນຈັ່ງສະບາຍ ຈັ່ງວິດຫວ່າງກັບເມຍ ເພິ່ນກໍເວົ້າແບບນີ້. ເພິ່ນຢາກໃຫ້ວິດຈາກເມຍຫັ້ນ ເມຍຫັ້ນມາວົນມາວາຍ ເພິ່ນວ່າແບບນີ້ນະ. ກໍບໍ່ຮູ້ວ່າໃຜເວົ້າຄວາມຈິງເນາະ. ແມ່ນ ກໍບໍ່ຮູ້ ເອື້ອຍນີ້ກໍບໍ່ຈັກວ່າໃຜຊິເວົ້າຄວາມຈິງ ເມຍບອກຄວາມຈິງ ຫຼືຜົວບອກຄວາມຈິງ ເອື້ອຍກໍບໍ່ຮູ້ຫັ້ນນະ. ຄືບໍ່ນີ້ ຄຳແບບວ່າຫຍັງເກາະ ຢ່າກັນແລ້ວ ແຕ່ວ່າເມຍນະບໍ່ຍອມຢ່າແມ່ນບໍ່? ແມ່ນ ເມຍຍັງມາວົນມາວາຍ ຢາກໄດ້ຫັ້ນຢາກໄດ້ນີ້ນຳ ກໍເອົາໃຫ້ ແລ້ວກໍວ່າແບບຊີ້. ບັດນີ້ເມຍວ່າບໍ່ໄດ້ຢ່າ ບັດນີ້ໂທມາເວົ້າໃສ່ນີ້ ເວົ້ານັ້ນນີ້ໃສ່ນີ້ກະວ່າບໍ່ໄດ້ຢ່າ. ເອົາງ່າຍໆ ຄືຕອນນີ້ສະຫຼຸບບໍ່ໄດ້ວ່າໃຜຜິດໃຜຖືກຕອນນີ້ເນາະ. ເນາະ. ບາງທີເພິ່ນອາດຈະຢ່າອີ່ຫຼີ ແຕ່ວ່າເປັນຄືຄຳເວົ້າວ່າເມຍນະບໍ່ຍອມຢ່າ ຍັງຕາມຫຶງຕາມຫວງຜົວຢູ່ ກໍເປັນໄປໄດ້. ແມ່ນ ແມ່ນ. ເນາະ. ກໍຄືຊິແມ່ນຢ່າງນັ້ນ ເພິ່ນຈັ່ງອ້ອມຄ້ອມໄປນະ ທີ່ຖາມເຮົາຕະເລັກຕະໜ້ອຍ ເພາະວ່າເປັນນ້ອງເປັນອັນນັ້ນນະ ກໍຄືຊິແມ່ນສະໄຕອອກໄປແບບນີ້ບໍ ຫຼືວ່າແບບໃດ ກໍຟັງໄປ. ມີແຕ່ວ່າຊີ້ແຫຼະ ຖ້າຫາກວ່າອ້າຍເພິ່ນ ຫຼືວ່າຄົນທີ່ເອື້ອຍລົມນີ້ນະ ເພິ່ນເຫັນຄລິບນີ້ເນາະ ຖ້າວ່າສິ່ງທີ່ເມຍເພິ່ນເວົ້າເນາະ ຄືຄວາມຈິງເນາະ ໂດຍ ໂດຍ ໃຫ້ອອກມາຍອມຮັບຊະ. ກໍວ່າແບບຊັ້ນແຫຼະ. ຫຼືວ່າ ຍອມຮັບ. ເມຍເວົ້າບໍ່ແມ່ນຄວາມຈິງ ກໍອອກມາແກ້ໃຫ້ຊະ ວ່າເປັນຍ້ອນຫຍັງ ເປັນ ຍັງຢູ່ນຳກັນບໍ່ ຫຼືວ່າບໍ່ຢ່າກັນ ກໍອອກມາເວົ້າຊະເນາະ. ໂດຍ. ອອກມາຊີ້ແຈງຊະ ບາງຄົນກໍເຂົາຊິໄດ້ມອງມຸມຖືກຫັ້ນນະ ເວົ້າງ່າຍໆ ກໍ ໂດຍ ເປັນວ່າຊິວ່າ ຄືໜຸ່ມໄທນະ ກໍວ່າ ໂອ້ຍ ມີແຕ່ວ່າສາວລາວຫຼອກຈັ່ງຊັ້ນດອກ ຈັ່ງຊີ້ ບໍ່ແມ່ນວ່າສາວລາວຫຼອກ ຄົນໄທກໍຫຼອກຄືກັນຫັ້ນແຫຼະ ມຸມຫ່າງ ແຕ່ວ່າຄົນລາວຫັ້ນເນາະ. ໂດຍ. ຈົນຕົກລົງວ່າຢ່າເອົາກັນ. ຄັນຕົກລົງສ່ຳນີ້ ຍັງມາເກີດເລື່ອງແບບນີ້ຫັ້ນນະ. ໂດຍ ໂດຍ ໂອ້ ເອົາງ່າຍໆ ຄືໃນການມຸມມອງ ຖືວ່າບໍ່ວ່າຊິເປັນສາວລາວ ຫຼືວ່າໜຸ່ມໄທຫຍັງກໍແລ້ວແຕ່ ໂດຍ ຖ້າຊິເວົ້າການຫຼອກລວງ ໃຫ້ເວົ້າສາວຄົນນັ້ນ ສາວຄົນນີ້ເນາະ. ໂດຍ. ຫຼືວ່າໜຸ່ມ ຊື່ນັ້ນຊື່ນີ້ ເປັນຄົນບໍ່ໃຫ້ເວົ້າວ່າ ບໍ່ໃຫ້ເວົ້າລວມ ບໍ່ໃຫ້ເວົ້າລວມຫັ້ນນະ. ຄົນໄທເຂົາກໍຫຼອກເປັນ ຄົນລາວເຂົາກໍຫຼອກເປັນ. ແມ່ນໆ ນັ້ນແຫຼະ ເອົາງ່າຍໆ ອັນນີ້ກໍເອື້ອຍກໍຄືຢາກໃຫ້ບອກຄວາມຈິງທຸກຢ່າງນະ ມີກໍວ່າໃຫ້ມີ ໃຫ້ເປັນພີ່ເປັນນ້ອງກັນ. ໂດຍ. ບໍ່ໃຫ້ຄຽດໃຫ້ຮ້າຍກັນນະ. ວ່າໂສດຢ່າງດຽວເນາະ. ແມ່ນ. ໂສດ ມີ ເຄີຍມີເມຍ ຖາມຍາມໃດກໍມີແຕ່ຢືນຢັນວ່າໂສດຢ່າງດຽວຫັ້ນນະ ຖ້າມີເມຍກໍໃຫ້ຍອມຮັບ. ເຄີຍເອົາເລື່ອງມາປະກັນຢູ່ບໍ່? ແມ່ນ ເພິ່ນວ່າມີແຕ່ວ່າບໍ່ມີ ບໍ່ມີ ເລີກກັນແລ້ວວ່າ. ເປັນໄດ້ ຄວາມຮູ້ສຶກຂອງເອື້ອຍເມື່ອເຈີແບບນີ້ຫັ້ນນະ? ກໍເສຍໃຈແດ່ ມັນເສຍຄວາມຮູ້ສຶກທີ່ເຮົາຕັ້ງໃຈໃສ່ກັນຫັ້ນນະ. ກໍໄດ້ເວົ້າຫຼາຍໆຢ່າງ ໄດ້ເວົ້າຫຼາຍໆຢ່າງ ຈົນຕົກລົງກັນ ຄັນວ່າມາຂໍມາແຕ່ງ ຄືມັນກໍໄປໄກຫັ້ນແຫຼະ ເລື່ອງມັນຫັ້ນເນາະ. ໂອ້ ຕົກລົງນີ້ຈັ່ງໃດ ຊິມາໝັ້ນມາແຕ່ງບໍ່? ຊິມາແຕ່ງ ກໍເວົ້າກັນ ຄ່າດອງກໍເວົ້າກັນ 50,000 ຄຳບາດໜຶ່ງ. ໂອ້ ກໍຊິມາໃນປີໃໝ່ ເພາະວ່າ ຄ່າດອງ 50,000 ຄຳບາດໜຶ່ງ. ແມ່ນ. ແບບໃດເພິ່ນຈະໄດ້ ຄືວ່າເອື້ອຍຈຶ່ງວ່າໝັ້ນໃຈຕົກລົງຈະແຕ່ງ ຫຼືວ່າເອົາກັບເພິ່ນ ເພິ່ນດູແລເຮົາບໍ່ ຫຼືວ່າແນວໃດ? ເພິ່ນກໍດູແລ ເພິ່ນກໍ ເພິ່ນມັກ ຈັ່ງຊັ້ນຈັ່ງຊີ້ ພໍເຫັນແລ້ວກໍຕິດໃຈ ແລ້ວກໍມັກ ກໍວ່າດູແລໄດ້ແມ່ນຫຍັງ ມາຂໍມາແຕ່ງວຽກ ແລ້ວເພິ່ນກໍເມືອຫາເງິນ ເພິ່ນກໍຊິທ່ຽວມາເອົາ ເພິ່ນກໍວ່າມັກ ຈັ່ງຊັ້ນຈັ່ງຊີ້ ເພິ່ນກໍຕົກລົງວ່າເພິ່ນກໍມັກຫັ້ນນະ. ທາງເອື້ອຍກໍ ກໍມັກ ກໍຄືຢາກໄດ້ຫັ້ນນະ. ໂດຍ ໂດຍ. ກໍຄືເວົ້າໄປແຫຼະ ກໍຄືຢາກໄດ້ ກໍຢາກໃຫ້ ບໍ່ຢາກໃຫ້ມີຄົນຕົວະ ບໍ່ໃຫ້ຕົວະ ບັດແຮງມາຖືກຄົນຕົວະ. ຍັງຢ້ານ ຍັງເຈີຊ້ຳເນາະ. ຢ້ານບັດແຮງຖືກຊ້ຳ ໂອ້ຍ. ໂດຍ. ມັນຊິເສຍປຽບຕົງທີ່ວ່າເມຍເພິ່ນໂທມາເວົ້າເຮົາແຫຼະເນາະ. ແມ່ນ ມັນກໍເສຍປຽບ ເມຍເຂົາມາດ່າ ມາເວົ້າມາວ່າໃສ່ເຮົານະ. ມາເວົ້າໃສ່ເຈົ້າບໍ່ ຫຼືວ່າໂທຫາ? ກໍເວົ້າຫຼາຍຢ່າງ ໃຫ້ຄິດວ່າເຮົາເປັນລູກຜູ້ຍິງຄືກັນ ຈັ່ງຊັ້ນຈັ່ງຊີ້ແຫຼະ ເຂົາກໍເວົ້າຫຼາຍຢ່າງ ເຈົ້າກໍເຄີຍມີລູກມີຜົວຜ່ານມາ ເຈົ້າຄິດຈັ່ງໃດ? ກໍຄິດຄືກັນ ເອື້ອຍກໍຂໍໂທດ ເອື້ອຍບອກເອື້ອຍບໍ່ຮູ້ ຄືຜົວເຈົ້າເອງ ຂ້ອຍຖາມ ຖາມທຸກເທື່ອ ອ້າວ ລາວບອກວ່າຢູ່ໃສ ຂ້ອຍວ່າລາວກໍບອກ ລາວເຮັດງານຢູ່ກຸງເທບ ລາວເວົ້າມາເບິດວ່າເມຍຫັ້ນຕິດໄພ້ ຕິດການພະນັນຫຼາຍຢ່າງ ເອົາລົດເອົາລາງໃຫ້ເມຍກໍເອົາໄປຂາຍກິນຫຼິ້ນແບບຊັ້ນແຫຼະ ລາວເບື່ອ ເພິ່ນແລ່ນນຳຜູ້ບອກຜູ້ບ່າວຫັ້ນນະ ເມຍນະ. ຄືເຈົ້າເວົ້າວ່າມີເພິ່ນພັກເບິດ. ຂ້ອຍກໍເວົ້າ ເພິ່ນຖາມມາວ່າລາວເວົ້າມາແບບໃດ ຂ້ອຍກໍເວົ້າສູ່ຟັງ ເມຍນະຕິດການພະນັນ ເອົາລົດເມືອກໍເອົາໄປຂາຍ ໃຊ້ການພະນັນ ຫຼິ້ນການພະນັນ ຜົວຫາມາກໍເມຍກໍເອົາໄປແບບຊັ້ນ ແລ້ວກໍໄປນຳຜູ້ບ່າວ ພໍມັນທຸກມັນຍາກແລ້ວຢາກຄືນມາຫາລາວ. ໂດຍ. ລາວເວົ້າແບບນີ້ອອກມານັ້ນ. ໂອ້ ເລົ່າສູ່ຟັງ. ລາວເວົ້າສູ່ຟັງ. ເວົ້າຄວາມທີ່ເມຍລາວເປັນເນາະ ທີ່ວ່າ ແມ່ນ ເຫດຜົນທີ່ວ່າຢ່າກັນກັບເມຍເນາະ. ແມ່ນແລ້ວ ຜົວບັດຫາເງິນໄດ້ ມີລົດມີລາງ ແລ້ວເມຍບັດຢາກຄືນມາ ມາວົນມາວາຍ ລາວກໍຊິແມ່ນຄວາມລາວບໍ່ ຫຼືຊິແມ່ນຄວາມເມຍລາວເວົ້າບໍ່ ກໍຍັງບໍ່ຮູ້ອັນນີ້. ນັ້ນແຫຼະ ເອົາງ່າຍຄືມັນຕ້ອງອອກມາເວົ້າເນາະ ອອກມາຊີ້ແຈງຊະ ຖ້າອ້າຍເພິ່ນເປັນລູກຜູ້ຊາຍພໍຫັ້ນນະ ຕິດຕໍ່ຫາທາງຢູທູບ ຊ່ອງໃດກໍໄດ້ ເວົ້າງ່າຍກັນເນາະ. ໂດຍ. ອອກມາເວົ້າຫັ້ນນະ. ໂດຍ. ອອກມາຊີ້ແຈງຊະ. ແບບມີເມຍກໍໃຫ້ຍອມຮັບວ່າມີເມຍ ແມ່ນ ກໍບໍ່ໄດ້ວ່າຫຍັງຫັ້ນນະ. ເພາະວ່າມີເມຍກໍຄືບໍ່ຢາກຂີ້ໂຕເນາະ. ກໍບໍ່ໃຫ້ຕົວະຄົນຕໍ່ໄປອີກ ຄືເອື້ອຍຖືກແລ້ວ ກໍບໍ່ໃຫ້ອ້າຍນະ ເພິ່ນນະໄປຕົວະກັບຄົນອື່ນອີກຫັ້ນນະ. ໄປລົມກັນມາ ເພິ່ນເຄີຍຊວນໄປຢູ່ບໍ່ ໄປທາງພຸ້ນ? ເພິ່ນກໍເຄີຍຊວນ ຊວນເວົ້າຄືບໍ່ໄດ້ມີຫຍັງນີ້ ລາວກໍຊວນຄືໃຫ້ໄປ ແລ້ວກໍຄືເພິ່ນຢາກມາ ເພິ່ນກໍວ່າຊິມາຊ່ວງປີໃໝ່ນີ້ແຫຼະ ຖ້າບໍ່ໄດ້ໄປເພິ່ນກໍຊິມາ ເພິ່ນວ່າຕະກີ້ເພິ່ນຊິມາມຸກນີ້ແຫຼະ. ເພິ່ນກໍ ແລ້ວພໍມາເກີດເລື່ອງຂຶ້ນກ່ອນເລີຍ. ຕັ້ງແຕ່ເກີດເລື່ອງມານີ້ກໍຍັງຕິດຕໍ່ເພິ່ນບໍ່ໄດ້ແມ່ນບໍ່? ຍັງຕິດຕໍ່ຍັງບໍ່ໄດ້. ເພິ່ນໂທໄປເພິ່ນກໍບໍ່ຮັບ. ຖ້າມີກໍໃຫ້ຍອມຮັບຊະ. ເມື່ອວານນີ້ແມ່ນບໍ່? ວານນີ້ ເມຍເພິ່ນກໍໂທ ວານນີ້ກໍໂທເວົ້າໃສ່ລູກຂ້ອຍຢູ່ໄທພຸ້ນ. ເພາະວ່າຄົງມີຜິດກັນເດ້ ເພາະວ່າເພິ່ນນັ້ນ ຄັ້ງແລກທີ່ພົບກັບເພິ່ນ ລູກຂ້ອຍໄປ ຄືເພິ່ນນະໄປຮັບເອົາຢູ່ ໄທບໍ່? ໄປຮັບເອົາຢູ່ໄທ ໄປຮັບເອົາຢູ່ ໝໍຊິດ ແລ້ວກໍໄປສົ່ງຢູ່ບ່ອນລູກຊາຍຂ້ອຍໄປທຳງານ. ເພິ່ນກໍໄປຮັບໄປສົ່ງ ຊື້ເຄື່ອງຊື້ຫຍັງໄປໃຫ້. ໂອ້ ກໍມີຜິດກັນ. ໂດຍ. ກັບລູກຊາຍນັ້ນ ແລ້ວເມຍເພິ່ນລະເອົາໂທລະສັບໄປ ແລ້ວເມຍເພິ່ນລະໂທຫາລູກຊາຍ ຂ້ອຍເວົ້າໃສ່ລູກຊາຍ ລູກຊາຍລະກໍໂທມາຫາຂ້ອຍບາດນີ້. ແລ້ວກໍຊິຮູ້ນະ ບາດກາງຄືນມາເພິ່ນກໍໂທມາຫາຂ້ອຍ ກໍຊິຮູ້ ບາດນີ້ຈັ່ງໄດ້ເວົ້າໃສ່ກັນໃນນັ້ນ. ເພິ່ນອາຍຸຫຼາຍບໍ່? ບໍ່ ອາຍຸເພິ່ນກໍຊິນ້ອຍຫຼຸດຂ້ອຍ. ໂອ້ ນ້ອຍກວ່າອີກ. ນ້ອຍຫຼຸດຂ້ອຍໄດ໋. ດ້ວຍການແບບວ່າລົມກັນເນາະ ຄຳເວົ້າຄຳຈາເນາະ ເຮັດໃຫ້ເຮົາເກີດມີຄວາມມັກຮັກຕໍ່ກັນ. ດ້ວຍຄວາມທີ່ວ່າອີກຄົນຢູ່ຝັ່ງໄທ ອີກຄົນຢູ່ຝັ່ງລາວເນາະ. ໂດຍ. ໂດຍບໍ່ຮູ້ວ່າຄວາມເປັນຈິງນີ້ເປັນແນວໃດຂອງຝັ່ງນັ້ນ. ພວກເຮົາກໍບໍ່ເຄີຍເຫັນເຂົາ ເຂົາມີລູກມີເມຍບໍ່. ມີແຕ່ຮູ້ຈັກກັນຜ່ານສື່ອອນລາຍເນາະ. ໂດຍ. ຜ່ານໂທທາງເຟສທາງລາຍ ບາງທີກະບໍ່ໄດ້ເຫັນແຕ່ໜ້າກັນແລ້ວເນາະ. ເພິ່ນກໍເອົາລາຍຈາກນຳເຈົ້າ ກໍເຫັນ ໂດຍ ລົມກັນ ກໍວ່າມັກຮັກ ກໍຕົກລົງກັນຄັ້ງນີ້ເນາະ ມາເປັນເດືອນສອງເດືອນແລ້ວ ເພິ່ນກໍປີໃໝ່ຄືຊິໄປຂໍໃຫ້ມັນແລ້ວ ເພິ່ນກໍວ່າຈັ່ງຊີ້. ແບບເພິ່ນເອົາທາງຕິດຕໍ່ໃນທາງຊຸມເຮົານີ້ແມ່ນບໍ່? ແມ່ນ ເອົາທາງເຈົ້າ. ໂດຍ ໂອເຄ ດຽວຈົບຄລິບນີ້ ດຽວຊິຂໍເບິ່ງໂປຣໄຟລ໌ເພິ່ນເນາະ ກໍຊິໄດ້ຍຸຕິຫັ້ນນະ. ແມ່ນຍຸຕິ ຍັງຍຸຕິແບບເວລາເພິ່ນຂໍເຟສສາວໆມາກໍຊິຢຸດບໍ່ໃຫ້ ວ່າງ່າຍກະ ໂດຍ ບໍ່ໃຫ້ມີຊ້ຳສອງຫັ້ນນະ ວ່າງ່າຍ. ໂດຍ ເພາະວ່າ ແຕ່ເຮົາກໍຊິບໍ່ຂຶ້ນນະ ມັນຊິເປັນການລະເມີດເພິ່ນໂພດເນາະ. ບໍ່ ມັນເປັນ ບາງຄົນກໍຢາກ ຄືບໍ່ໂຊໜ້າໂຊຕາໂລດ ຄືບໍ່ໂຊໃຫ້ຄົນຮູ້ໂລດ ບາງຄົນກໍຍັງເນາະ ມັນຍັງບໍ່ຊັດເຈນເນາະ. ຍັງບໍ່ຊັດເຈນ ບໍ່ຮູ້ວ່າເລື່ອງລາວມັນຊິແນວໃດ ຫຼືວ່າເມຍເພິ່ນເລີກແທ້ ແຕ່ເມຍຍັງບໍ່ຢ່າ ຍັງບໍ່ນັ້ນບໍ່ ຫຼືວ່າເປັນແບບໃດຫັ້ນນະ. ກໍຍັງ ຄືຢາກໃຫ້ເພິ່ນນັ້ນແຫຼະ ຍອມຮັບ ຖ້າມີກໍໃຫ້ອອກມາຍອມຮັບຊະ. ໂດຍ. ບໍ່ມີກໍອອກມາແກ້ໂຕຫັ້ນນະ ມີ. ໂດຍ ໂດຍ. ໂດຍ. ເມື່ອເລື່ອງມັນເປັນແບບນີ້ແລ້ວຫັ້ນນະ ແລະເຮົາກໍດ້ວຍຄວາມທີ່ເຮົາກໍບໍ່ຮູ້ເນາະ. ແມ່ນ ເຮົາກໍບໍ່ຮູ້ຫຍັງແຫຼະ ບໍ່ໄດ້ ມີແຕ່ຕິດຕໍ່ກັນທາງໂທລະສັບ ເຮົາກໍບໍ່ຮູ້ ເຂົາວ່າບໍ່ມີກໍເວົ້າຕາມເຂົາວ່າບໍ່ມີ. ເພາະເຮົາຍັງບໍ່ເຄີຍເຫັນໜ້າ ເຮົາບໍ່ເຄີຍເຫັນໜ້າ ແລ້ວກໍຍັງບໍ່ເຄີຍເຫັນກັນວ່າເລື່ອງເງິນເລື່ອງຄຳກໍເພິ່ນໃຫ້ ກໍບໍ່ໄດ້ປະໝາດເພິ່ນຫັ້ນນະ ກໍໄດ້ຢູ່ເທື່ອພັນສອງພັນ. ໂດຍ ດ້ວຍຄວາມຈຸດປະສົງເຮົາກໍເປີດໃຈ ເຮົາກໍຢາກໄດ້ຄູ່ນີ້ເນາະ. ກໍຢາກໄດ້ຄູ່ ກໍຢາກໄດ້ຫັ້ນແຫຼະ ແຕ່ຄືມາເຈີວ່າບໍ່ຢາກໃຫ້ມີຄົນຫຼອກ ໃຫ້ຄົນທີ່ຈິງໃຈ. ຕອນເປີດໃຈນັ້ນກໍມີແຕ່ເພິ່ນນີ້ບໍ່ເຂົ້າມາລົມ? ມີເພິ່ນຫັ້ນທັກເຂົ້າມາ ໂອ້ ແຕ່ກໍຫຼາຍຄົນຢູ່ ແຕ່ກໍທາງເອື້ອຍນີ້ກໍວ່າມີຄົນຄຸຍແລ້ວ ແລ້ວກໍບໍ່ຄຸຍກັບຄົນອື່ນ. ຂອງເພິ່ນບໍ່ໃຫ້ຄຸຍກັບໃຜແລ້ວ ຄືກໍຄຸຍກັບເພິ່ນຫັ້ນນະ. ໂດຍ. ຄືບໍ່ໃຫ້ອອກໃນຄລິບອີກແລ້ວ ແລ້ວກໍຢ່າຫັ້ນນະ ເພິ່ນກໍມັກອີ່ຫຼີ ເພິ່ນກໍເວົ້າ ຫາກກໍບໍ່ໃຫ້ຖ່າຍຄລິບ ວ່າລົມກັນກັບເພິ່ນນີ້ເນາະ. ແມ່ນ. ໂອ້ ກໍຖືວ່າຖ້າຫາກວ່າເພິ່ນຍັງບໍ່ປະ ກໍຖືວ່າເປັນການຕັດສິນໃຈຜິດພາດຂອງເຮົາເນາະ. ໂດຍ. ເຮົາກໍດ້ວຍຄວາມຫັ້ນແຫຼະ ເປັນບົດຮຽນ ເປັນບົດຮຽນວ່າ ຢາກໄດ້ຄູ່ ເມື່ອເຈີຄົນທີ່ຄຸຍກັບເຮົາດີ ໂອ້ລົມດີ ນິໄສດີ ເຮົາກໍຢາກໄດ້ ວ່າງ່າຍໆກໍເນາະ. ແມ່ນ ເພິ່ນກໍລົມດີ ເພິ່ນມາ ແຕ່ວ່າມີເມຍແຫຼະ. ອໍ ແຕ່ວ່າມັນເກີດບັນຫາຕົວນີ້ກໍຍັງບໍ່ 100% ດອກຕອນນີ້ກະ. ແມ່ນ ຍັງບໍ່ 100 ຄືເພິ່ນເວົ້າ ເພິ່ນປະແລ້ວ ແຕ່ເມຍບໍ່ຍອມຢ່າ ກາງຄືນມາ ຫຼືວ່າແມ່ນຄວາມເພິ່ນບໍ່ ຫຼືແມ່ນຄວາມເມຍເພິ່ນບໍ່ ຊັ້ນນະ. ແມ່ນ ກໍຢາກຮູ້ຫັ້ນນະ. ຕອນນີ້ມັນຍັງຄາຢູ່ໝ່ອງນີ້ຕອນນີ້. ແມ່ນ. ເພາະວ່າເພິ່ນກໍເຄີຍບອກເນາະ ແມ່ນ ວ່າຢ່າກັນ ເຄີຍບອກ ແຕ່ວ່າເມຍບໍ່ຍອມຢ່າ ເມຍບໍ່ຍອມຢ່າ ລົມໃຜເມຍກໍກີດກັ້ນທຸກຢ່າງ ທຸກຄົນນັ້ນນະ. ນີ້ແຫຼະ ມັນຊິມາຄາໝ່ອງນີ້ແຫຼະ ຂໍ້ນີ້ແຫຼະ. ແມ່ນ. ຫຼືວ່າຈະແມ່ນຄວາມອ້າຍເພິ່ນບໍ່ ເນາະ ນັ້ນແຫຼະ ລົມກັບໃຜກໍບໍ່ ຈັ່ງວ່ານີ້ແຫຼະ ກໍຍັງ ກໍສະແດງວ່າແບບວ່າເພິ່ນນີ້ເຄີຍໄປລົມຄົນອື່ນເນາະ. ລົມ ໄປລົມມາແລ້ວ ສາວລາວຫຼາຍໆ ເພິ່ນວ່າ ເພິ່ນກໍບໍ່ມັກປານໃດ ກໍລົມຢູ່ ແຕ່ຄືມາລົມເອື້ອຍນີ້ ເພິ່ນກໍຕິດໃຈຈົນວ່າຊິມາຂໍແມ່ນຫຍັງພຸ້ນລະນະ. ຕົກລົງຄ່າດອງກັນເນາະ ຊິມາແຕ່ງຄ່າດອງ ເວົ້າກັນແລ້ວ ເພິ່ນກໍຊິມາ. ໂດຍ. ເພິ່ນກໍ ໂອ້ ເພິ່ນຊິມາລົງທຶນໃຫ້ເຮັດຫັ້ນເຮັດນີ້ ກໍເວົ້າກັນແລ້ວແຫຼະ. ຕົກລົງ ມີແຕ່ລໍຖ້າວ່າ ເອົາງ່າຍໆ ສົງການ ຄືແບບວ່າຄຸຍກັນແລ້ວກໍວາງແຜນໄວ້ຮຽບຮ້ອຍແລ້ວເນາະ. ແມ່ນ ກໍຄືສົງການ ແລ້ວກໍເພິ່ນຊິມາຂໍມາຫຍັງ ແລ້ວກໍເພິ່ນວ່າຊິໃຫ້ລ້ຽງໝູ ຄືເຂົາເຈົ້າ ເພິ່ນກໍຖາມວ່າເຈົ້າຢາກເຮັດຫຍັງ ເຂົາລ້ຽງໝູກ່ອນກໍໄດ້ ວ່າຊັ້ນ ເຂົາກໍວ່າໄປຊີ້. ກໍໄດ້ລ້ຽງແລ້ວບໍ່ໝູນະ? ກໍຍັງບໍ່ທັນໄດ້ລ້ຽງໝູ ເພິ່ນວ່າເພິ່ນມາເອງກ່ອນ ສົງການນີ້ເພິ່ນຊິມາແລ້ວຈັ່ງຊິອັນນັ້ນ ເພິ່ນວ່າ. ຊິມາເບິ່ງສະຖານທີ່ ຈັດສະຖານທີ່ໃຫ້ແລ້ວເນາະ. ເພິ່ນວ່າໃຫ້ມາເບິ່ງສາກ່ອນ ເຮັດຫຍັງຄ້າຂາຍ ເພິ່ນວ່າຄ້າຂາຍກໍໃຫ້ເຈົ້າມາເບິ່ງສາກ່ອນ ຂ້ອຍວ່າ. ໂດຍ. ທັງບ້ານທັງເຮືອນນີ້ມັນຊິໄດ້ຂາຍບໍ່ຫັ້ນນະ ເພິ່ນກໍໃຫ້ມາເບິ່ງສາກ່ອນ ເພິ່ນກໍວ່າຊິມາ ເພິ່ນກໍຕົກລົງວ່າເພິ່ນຊິມານະ ມາຂໍມາແຕ່ງເລີຍ ເພິ່ນວ່າ. ກໍເພິ່ນກໍວ່າແບບນີ້ເນາະ ລົມກັນແບບນີ້ ກໍລົມກັນແບບຜົວເມຍ ແລ້ວເພິ່ນກໍເອີ້ນເມຍຈັ່ງຊັ້ນຈັ່ງຊີ້ນະ. ນັ້ນຕົກລົງກັນແລ້ວເນາະ. ແມ່ນ ເພິ່ນກໍເອີ້ນວ່າເມຍ ເມຍ ຄົນໝູ່ເພິ່ນມາເຫັນ ເພິ່ນກໍເວົ້າລົມກັບເມຍ ເວົ້າກັບເມຍ ເພິ່ນກໍບອກນ້ອງເພິ່ນໄປ ເພິ່ນກໍເວົ້າແບບນີ້ນະ. ບັດມາເມຍເພິ່ນໂທມາ ນ້ອງໂທ ບໍ່ຈັກ ຕອນນີ້ກໍຍັງ ວ່ານ້ອງວ່າ ໂອ້ ຍັງຄ້າງຄາ ນ້ອງບໍ່ຮູ້ຈັກ ຈັກຊິເວົ້າແບບໃດຫັ້ນນະ ບັດນີ້. ຕອນນີ້ກໍທາງເອື້ອຍກໍມີແຕ່ວ່າລໍໃຫ້ອ້າຍເພິ່ນຕິດຕໍ່ກັບມາເທົ່ານັ້ນແຫຼະເນາະ. ແມ່ນ ຄືຢາກໃຫ້ເພິ່ນຕິດຕໍ່ກັບມາ ແລ້ວກໍໄປຖາມ ເພາະ ວ່າເປັນແບບໃດ ໄດ້ແຍກກັນຢ່າ ເປັນພີ່ເປັນນ້ອງກັນ ເພາະວ່າຖ້າບໍ່ຍອມຮັບມັນກໍເປັນໄປບໍ່ໄດ້ຢູ່ແລ້ວເນາະ. ແມ່ນ ຖ້າວ່າຍັງມີເມຍຢູ່ນະ ມີເມຍກໍຍັງ ມັນບໍ່ຍອມຮັບ ຊິຮັບເປັນຫຍັງເນາະ. ໂດຍ ມັນກໍຮັບບໍ່ໄດ້ແຫຼະ ຄັນມີລູກມີເມຍກໍຍອມຮັບດີວ່າມີລູກມີເມຍແລ້ວກໍບອກກັນນັ້ນນະ. ໂດຍ ຄືບໍ່ຄຽດບໍ່ຮ້າຍກັນເນາະ ຮັກໃຫ້ແພງກັນຄືເກົ່າຫັ້ນ. ໂດຍ ໂດຍ ກໍຖືວ່າເປັນອີກເຄສໜຶ່ງທຸກຄົນເນາະ. ໂດຍ ເປີດໃຈລົມບ່າວໄທ ແຕ່ກໍຖືແບບວ່ານີ້ແຫຼະ ຄືເພິ່ນເວົ້າມາແຫຼະເນາະ ກໍຍັງສະຫຼຸບບໍ່ໄດ້ວ່າມັນເປັນແນວໃດເນາະ. ສະຫຼຸບບໍ່ໄດ້ ວ່າມັນຊິເປັນແບບໃດ ລອຍເມຍມາຄຸຍບໍ່ ຫຼືວ່າເມຍຍັງຫວງຍັງຫຶງຢູ່ ກໍຍັງສະຫຼຸບບໍ່ໄດ້ຕອນນີ້ທຸກຄົນເນາະ. ລໍແຕ່ທາງອ້າຍເພິ່ນຫັ້ນແຫຼະ ຕິດຕໍ່ກັບມາ ວ່າເພິ່ນຊິວ່າແນວໃດເນາະ. ໂດຍ ໂດຍ ໂອເຄ ມື້ນີ້ກໍຖືວ່າບໍ່ມີຫຍັງຫຼາຍທຸກຄົນເນາະ. ອັນນີ້ແຫຼະມາອັບເດດ ບາງທີອ້າຍເພິ່ນກະບໍ່ຢາກສູ້ໜ້າກໍມີເດ້ບາງທີເນາະ. ໂດຍ ບໍ່ຮູ້ນີ້ ຈັ່ງໃດກໍແລ້ວແຕ່ທຸກຄົນເນາະ ກໍມີຕິດຕາມຄລິບຕໍ່ໄປເນາະ. ດຽວມີຫຍັງເພີ່ມເຕີມ ເຮົາກໍຊິໄດ້ມາອັບເດດໃໝ່ວ່າເລື່ອງແບບນີ້ມັນຊິອອກມາແບບໃດ ມີເມຍ ຫຼືວ່າ ບໍ່ມີເນາະ ຫຼືວ່າບໍ່ມີ ຫຼືວ່າເມຍຍັງຫຶງຍັງຫວງຢູ່ ກໍເອົາລຸ້ນນຳກັນໃນຄລິບໜ້າເນາະ. ມື້ຄລິບນີ້ກໍສ່ຳນີ້ກ່ອນ ມື້ໜ້າມັນຈະວ່າກັນໃໝ່. ໂດຍ ສະບາຍດີເອີຍ ສະບາຍດີ ສະບາຍດີ.